ທ່ານໝໍຄືໜ້າເສົ້າແທ້ແນວນີ້ນະ. ມັນເປັນນຳບາດນີ້ແຫຼະ ຢ້ານບໍ່ດີ. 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 ມັນເປັນແນວໃດ? ມັນເຈັບນີ້ແຫຼະ. ມັນເຈັບ. ມັນເຈັບຮ້ອນ ບໍ່ດີ ມັນຊິເປື່ອຍໄປເປື່ອຍໄປກໍເສຍຊີວິດແລ້ວບາດນີ້. ໂອ້ ກໍຊິບໍ່ໄດ້ຢູ່ເຮືອນນີ້ນະ ຄິດໄປຫຼາຍບາດນະ. ຄິດວ່າຢ້ານໂຕເອງບໍ່ດີບໍ່ເຊົາບໍ່ນີ້ນະ? ໂດຍ ໂດຍ ໂດຍ. ເອົາແລ້ວ ຊິລອດຢູ່ບໍ່ນີ້ນະ? ຄິດວ່າ ບໍ່ລອດເລີຍ ຄັນມັນເປັນບາດແບບນີ້ ມັນບໍ່ດີນີ້. ເປັນແບບນີ້ຢ້ານບໍ່ລອດ. ຢ້ານບໍ່ລອດ ກວ່າຊິບໍ່ລອດ ມັນມຶນເດ້ ມັນຊິໄປບໍ່ໄດ້. ເຈົ້າຄິດວ່າບາດເຈົ້າຊິຫາຍຢູ່ບໍ່ນີ້? ເຈົ້າຄິດໃນໃຈ ຄິດເວົ້າຕົງໆ. ດຽວນີ້ນັ້ນ ແມ່ນ. ມັນບໍ່ຫາຍ ຢ້ານບໍ່ຫາຍດອກ ຂ້ອຍຊິບໍ່ຫາຍ ເຮົາບໍ່ໄດ້ ຜູ້ຂ້າບໍ່ໄດ້ປົວ ຂ້ອຍບໍ່ໄດ້ປົວ. ບໍ່ໄດ້ຮັກສາເນາະ. ບໍ່ໄດ້ຮັກສາ. ບໍ່ມີຜູ້ຮັກສາໃຫ້. ບໍ່ມີ ຜູ້ຮັກສາໃຫ້. ມາລົງຄຳໃສກໍພໍໄດ້ຈະເອົານັ້ນແຫຼະ ທາໃຫ້ລາວ ທາຢູ່ລາວ. ທາເລັກໆນ້ອຍໆບໍ່? ທາເລັກໆນ້ອຍໆ. ອໍ ແບບວ່າບາດແຜບໍ່ຫາຍແລ້ວ ມັນຊິທຳໃຫ້ເຈົ້າຂອງນີ້ແບບທໍ້ໃຈບໍ່ ຫຼືວ່າ? ທໍ້ແຫຼະ ທໍ້ໃຈແລ້ວມັນບໍ່ເຊົາ. ທໍ້ໃຈ ມັນບໍ່ຫາຍ ແບບວ່າ ນອນກໍຢາກຍາກ ນອນກໍຍາກ ແລ້ວມັນເຈັບຢູ່ເດ້ ມັນເຈັບຢູ່. ນອນກໍບໍ່ໄດ້ບໍ່ນີ້? ນອນບໍ່ຫຼັບຄືເກົ່າບໍ່? ນອນນະ ນອນຂ້າງດຽວນີ້ 4 ເດືອນແລ້ວ ນອນຂ້າງນີ້ ຊິພິກມາຂ້າງນີ້ ມັນພິກບໍ່ໄດ້ ມັນເຈັບ. ນອນເຈົ້ານະ ລອງສາທິດລອງເບິ່ງ. ນອນ ນອນນອນນີ້ ນອນນອນນີ້. ນອນແບບນັ້ນ. ນອນແບບນີ້ຂ້າງດຽວ 4 ເດືອນແລ້ວ. ອໍ. ເປັນຊິພິກມາຂ້າງນີ້ ມັນກໍມຶນໝົດແລ້ວ ຂ້າງນີ້. ໂອ້ ມັນພິກບໍ່ໄດ້ເລີຍ. ເປັນພິກໄດ້ ພິກໄດ້ ມັນເຈັບບາດ. ໂອ້ ມັນເຈັບ. ແຕ່ກີ້ນີ້ມັນລົງແລ້ວແມ່ນວ່າ ເຂົາວ່າເບິ່ງນີ້ມັນຊິເສຍ ຜົນສຸດທ້າຍແມ່ນເບິ່ງບໍ່ລົງພີ້ບາດ ເບິ່ງບາດ. ເພາະວ່າບາດເຈົ້າມັນກວ້າງ ແລ້ວກໍມັນກໍບໍ່ຫຸ້ມຫັ້ນນະ ແບບມັນກໍຊິທຳໃຫ້ເຈົ້າປວດ ແມ່ນ ທໍລະມານ. ແມ່ນ ທໍລະມານນັ້ນແຫຼະ. ຕອນນີ້ເຈົ້າຮູ້ ຂ້ອຍເບິ່ງເຈົ້າລະທໍລະມານທີ່ສຸດແຫຼະ ສຳລັບບາດ. ໂດຍ ໂຕອື່ນເຈົ້າອາດຊິບໍ່ຄິດ ໂດຍ ຫຼາຍດອກ ຄິດວ່າບາດນີ້ເຮັດແນວໃດມັນຊິຫາຍ ເຮັດແນວໃດ ເຮັດແນວໃດເຮົາຊິໄດ້ປົວມັນ. ໂດຍ. ແຕ່ວ່າເຈົ້າບໍ່ໄດ້ມີສິດຊິໄດ້ປົວຈັກດີ້ເລີຍ ບາດນີ້ມັນເລີຍເປັນບາດກາຍ. ບໍ່ໄດ້ປົວເນາະ ບໍ່ໄດ້ປົວ ຂ້ອຍກໍຄິດຢູ່ ນ້ຳຕາຕົກຢູ່ ນ້ຳຕາຕົກ. ຄິດວ່າໂຕເອງນີ້ຊິບໍ່ລອດນຳບາດນີ້ແລ້ວ ແມ່ນບໍ່? ໂດຍ ຊິບໍ່ລອດນຳໂຕນີ້ ບາງເທື່ອມັນກິນເຂົ້າ ກິນເຂົ້າ ກິນເຂົ້າແລ້ວກໍມັນຊິເປື່ອຍໄປ ເປື່ອຍໄປ ກໍຊິໄປຫາໝໍກໍ ບໍ່ທັນ. ມັນກໍຊິບໍ່ໄດ້ ມັນກວ້າງນີ້ ຊິຫຍິບກໍຫຍິບບໍ່ໄດ້. ເພາະມັນຫອມນີ້ພໍໄດ້ຢູ່ ເຂົາຊິຂູດ ຂູດ ຊິປາດໃໝ່ ຊິເຮັດໃໝ່ ໃສ່ຢາເຂົາຫັ້ນນະ ບໍ່ມີເງິນມີຄຳເດ້ ທ່ານໝໍເພິ່ນມາເບິ່ງຢູ່. ມີເງິນຢູ່ແລ້ວ ໄປບໍ່ໄດ້. ກໍເລີຍແບບວ່າເສົ້າເນາະ ເປັນບາດເປັນແຜບໍ່ຫາຍເນາະ. ໂດຍ. ທ່ານໝໍນີ້ເສົ້າແບບນີ້ ພີ່ນ້ອງເອີຍ ຊີວິດນີ້ມີເຮືອນຫຼັງໃຫຍ່ຫຼັງໂຕ ໂດຍ ກະຊິຢູ່ແບບນີ້ບໍ່ ພໍຊ່ຳນີ້ບໍ່ ທີ່ບາດແຜມັນບໍ່ຫາຍ ໂຕອື່ນກະຍັງພໍໄດ້ເນາະ. ໂດຍ ຄິດຢູ່. ອັນໜຶ່ງ ອັນສອງມາ ລູກຫຼານເອື້ອຍນ້ອງກໍບໍ່ມີໃຜມາໃກ້ມາທັກເລີຍ. ຊີວິດນີ້ເປັນແບບນີ້ອີກແລ້ວ. ຊ້ຳແຕ່ທີ່ສອງຢູ່ເນາະ. ຊ້ຳຍ້ອນຫຍັງ? ຊ້ຳຍ້ອນບາດນີ້ແຫຼະ. ຊ້ຳຍ້ອນບາດຍ້ອນແຜ ແບບວ່າບໍ່ໄດ້ຊ້ຳແບບວ່າຢາກໄດ້ໂນ້ນຢາກໄດ້ນີ້ ບໍ່ແມ່ນບໍ່? ບໍ່ ເຂົາກໍແບບວ່າຢາກໄດ້ນັ້ນນີ້ກໍບໍ່ ເລື່ອງຢາກໄດ້ ອາດຈະເພິ່ນເຮັດເປັນໄປແບບນັ້ນນີ້ແຫຼະ. ເພິ່ນເຮັດໃຫ້ຄືເຮືອນນີ້ແຫຼະເນາະ. ໄດ້ເຮັດເປັນໄປ ເພິ່ນເຮັດເປັນໄປ ອາດຈະເພິ່ນແລ້ວ ກໍແລ້ວແຕ່ເພິ່ນ. ແຕ່ວ່າຕອນນີ້ນະ ຕ້ອງຄິດຢາກຮັກສາເຈົ້າຂອງຕອນນີ້ແມ່ນບໍ່? ໂດຍ ຄິດແຕ່ໂຕນີ້ດີ ຄັນໂຕນີ້ດີນີ້ ມືນີ້ກໍຊິຈັບໄດ້ ຍ່າງໄດ້ ໄດ້ ມັນດີບາດເລີຍ ຕາມເບິ່ງ. ນ້ຳຕາໄຫຼເພາະບາດບໍ່ຫາຍ ພີ່ນ້ອງເອີຍ ທ່ານໝໍ. 4 ເດືອນນີ້ ຈະເດືອນ 4 ແລ້ວ ເດືອນ 4 ນີ້ ເດືອນ 5 ເດືອນ 6 ເດືອນ 7 4 ເດືອນນີ້ແຫຼະ. ມັນກໍນອນຂ້າງດຽວນີ້ 4 ເດືອນ 4 ເດືອນ. ແຕ່ກີ້ນີ້ວ່າເບິ່ງນີ້ແລ້ວມັນລົງ ວ່າເບິ່ງນີ້ແລ້ວຊິແປະ ແປະ ຜົນສຸດທ້າຍມາເບິ່ງນີ້ບໍ່ໄດ້ນັ້ນໄປ ເບິ່ງນີ້ມັນເປັນບ່ອນເຄິ່ງເດ້. ຕົວນີ້ເຄິ່ງ ເຄິ່ງມັນເຄິ່ງບໍ່ໄດ້ ບາດນີ້ມັນເຂົ້າທາງນີ້ ມັນເຂົ້າທາງເສັ້ນ ຢ້ານເສັ້ນຂາດ ມັນກໍມຶນເລີຍທາງນີ້ບາດນີ້. ມັນກວ້າງເລີຍນະ ເພາະວ່າທໍລະມານ ທໍລະມານ ທໍລະມານທັງເປັນ. ໄດ້ເຮືອນໄດ້ຊານແລ້ວກໍມາບາດ ເປັນບາດບໍ່ຫາຍ ເປັນບາດບໍ່ດີບໍ່ເຊົາ ພີ່ນ້ອງ ນ້ຳຕາໄຫຼເລີຍທ່ານໝໍ. ອີ່ຕົນເພິ່ນຢູ່ດອກພີ່ນ້ອງເອີຍເນາະ ກະຖ້າວ່າ FC ທ່ານໃດສົງສານເພິ່ນກະເບິ່ງແຍງກັນນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນກະຢາກປົວບາດປົວແຜເພິ່ນນັ້ນແຫຼະ ບໍ່ແມ່ນຫຍັງດອກ ເພາະຕອນນີ້ເພິ່ນກະເສົ້າໝອງໃຈ ເພາະວ່າເຫັນຊີວິດຕ່າງກັບເມື່ອກ່ອນທີ່ວ່າເພິ່ນອັນນັ້ນຫຼາຍພີ່ນ້ອງເອີຍ ກັບເມື່ອກ່ອນນະຕ່າງກັນຢູ່. ມື້ນີ້ເພິ່ນກະໄດ້ປ່ຽນຕົວ ຫັນຕົວເປັນແບບຢາກປົວຕົວເອງເນາະ. ເສົ້າ ເສົ້າ ມັນນອນຍາກ ກາງຄືນນີ້ນອນ ຖາມມັນວ່າ ມັນນອນຍາກຍ້ອນວ່າບາດແຜເນາະ ນອນບາດແຜ ນອນຂ້າງດຽວ ຊິພິກມານີ້ມັນພິກບໍ່ໄດ້ ບາດນີ້ເຕັງບາດ. ອໍ ແລ້ວມັນມຶນ ຕົວນີ້ມຶນ ຕົວນີ້ນະ. 4 ເດືອນແລ້ວເດ້ ມັນບໍ່ດີ ໂອ້ຍ ບໍ່ດີ ບໍ່ໄດ້ກວ້າງປານໃດ ມັນບໍ່ເຊົານະ. ບໍ່ກວ້າງ ບໍ່ນັ້ນ ຊ່ຳເກົ່າເນາະ. ລາວທໍ້ໃຈຍ້ອນວ່າບາດລາວບໍ່ຫາຍຊື່ໆ ພີ່ນ້ອງ ລາວບໍ່ໄດ້ວ່າຢາກໄດ້ຫັ້ນຢາກໄດ້ນີ້ເນາະ ຂໍພຽງແຕ່ວ່າບາດຫາຍແມ່ນບໍ່? ໂດຍ ໂດຍ ໂດຍ. ບາດຫາຍ ຕົວເອງຍ່າງຄ່ອງກະເອົາແລ້ວຊ່ຳນີ້ເນາະ. ໂດຍ. ເຮືອນເຮົາກໍມີແລ້ວ ໂດຍ ຫຍັງເຮົາກໍມີແລ້ວ ກໍແຄ່ບາດແຜຫາຍ ຊິຫຍັງກໍຢ່າມັນ ຄະແນນວ່າມັນບໍ່ເຈັບນະ. ນີ້ມັນເຈັບແລ້ວບາດ ຕອນນີ້ມັນເຈັບ ເຈັບເດ້ ເຈັບ ມັນທໍລະມານ ທໍລະມານ ເຈັບ. ແຕ່ກີ້ບໍ່ໄດ້ເຈັບ ບາດນີ້ເຈັບ ບໍ່ແມ່ນຊິເຈັບບາງສິ່ງບໍ່ຊິ ມັນເຈັບໝົດ ເຈັບ ກົກຂາລົງໄປ ມັນກົກຂາລົງໄປ ມັນມຶນໄປ ຮອດກົ້ນຕີນມັນມຶນ ບາດນີ້ມຶນ ເຮົາແຍບບໍ່ຢາກໄດ້ບາດ. ໂອ້ ເປັນໄປແລ້ວບາດນີ້ ມັນໜັກຂຶ້ນ ໜັກຂຶ້ນ. ຈັ່ງຊື້ຢາ ເອົາມາກິນ ຂໍເງິນນຳເຂົາ ເຂົາລະໃຫ້. ຂໍເງິນຢູ່ພໍ່ຈະທົນ ເພິ່ນໃຫ້ 10 ພັນ ຊື້ເດີ ເພິ່ນວ່າ ເພິ່ນກໍໃຫ້ ຊື້ຢາມາກິນ ກິນສອງເມັດ. ເພິ່ນໃຫ້ຄ່າຊື້ຢາເນາະ. ໂດຍ. ແຕ່ວ່າເພິ່ນເຫັນເຈົ້າບໍ່ມີ ເພິ່ນໃຫ້ບໍ່? ເພິ່ນໃຫ້. ອໍ ແບບວ່າພໍໄດ້ຊື້ຢາປົວບາດປົວແຜ ປົວບາດປົວແຜ ເພິ່ນແນວຮອດ. ກະທໍ້ໃຈຢູ່ວ່າທ່ານ? ທໍ້ຢູ່ ນອນທໍ້ ນອນຍາກ ເຈັບ ລຳບາກ ຂອງມື້ນີ້. ຕອນນີ້ກໍຍັງເຈັບບໍ່? ເຈັບຢູ່. ອໍ ແຕ່ເຈັບຢູ່ ແຕ່ເກົ່າຊັ້ນພໍຍ່າງເຖິງໄດ້ ບາດນີ້ເຈັບ ໂອ້ ມັນຊິບໍ່ດີແລ້ວນີ້. ຄັນມັນກວ້າງນີ້ເຂົາລະເອົາບໍ່ໄດ້ ເຂົາວ່າຄັນມັນກວ້າງ ຊ່ຳນີ້ ບາງທີເຂົາຄັນມັນຖານ ເຂົາຊິເຮັດໃໝ່ ແລ້ວເຂົາຊິເອົາຢາໃສ່ ເຂົາຊິຫຍິບ. ທີແລກຄິດວ່າເຈົ້າຂອງຊິແບບສະບາຍແຫຼະເນາະ ວ່າຊິສະບາຍແລ້ວ ເພາະມັນບໍ່ໄດ້ເຈັບປານໃດ ບາດຕອນສຸດທ້າຍມາເຈັບຄືເກົ່າເດີພີ່ນ້ອງ. ວ່າເບື້ອງນີ້ນະ ຂ້ອຍວ່າເບື້ອງນີ້ແຫຼະ ມັນຊິເປັນນະ ຂອງນັ່ງມັນກໍຄຸບໍ່ໄດ້ເດ້ ເສຍເບື້ອງນີ້. ດຽວນີ້ຕົວນີ້ມັນຄຸໄດ້ແລ້ວ ໄດ້ ຄືເຂັນບາດດີນີ້ຖືວ່າຊິ ບາດດີ ມືນີ້ກໍຊິຍານເຂົ້າໄປນີ້ ອັນນີ້ ແຕ່ນີ້ກໍຍັງຄົບຢູ່ ນີ້ກໍຍັງ ນີ້ຍັງຄຸມຕົວເອງໄດ້ນີ້ ເຈັບສ່ຳໃດນີ້. ເຈັບບໍ່? ມັນ ເຈັບເດ້ ມັນບໍ່ຍານຄືເກົ່າແລ້ວບໍ່? ມັນບໍ່ຍານເດ້ ມັນບໍ່ຍານແລ້ວ ມັນຕຶງຢ່າງດຽວບາດນີ້ ມັນຕຶງ ມັນເຄັ່ງ ເຄັ່ງ ເຄັ່ງ ເຄັ່ງຍ້ອນຕົວນີ້ ເພາະວ່າເສັ້ນ ແຕ່ວ່າຕົວນີ້ດີເລີຍ ມັນຊິຍານໄປແລ້ວ. ອໍ ມັນເຄັ່ງຍ້ອນວ່າບາດແຜນີ້ເນາະ. ໂດຍ ຄັນເວົ້າສູ່ກັນ ເພິ່ນວ່າເພິ່ນກໍຮູ້ຢູ່ ຕົວເອງກໍຮູ້ຢູ່ ຂໍໃຫ້ເພິ່ນເບິ່ງເນາະ ຮູ້ຢູ່ເນາະ ເອົາຢາຫຍັງມາໃສ່ຄືເຂົາ ຢາຫຍັງມາໃສ່ ແຕ່ກີ້ວ່າກຳລັງເລີ່ມຍານເນາະ. ໂດຍ ໂດຍ. ແຕ່ຕອນນີ້ ເຄັ່ງ ເຄັ່ງ ແລ້ວກໍເຈັບ ເຄັ່ງແລ້ວກໍເຈັບ ແລ້ວກໍປວດເນາະ ມັນຮ້ອນ. ໂອ້ ມັນປວດ ແບບມັນຮ້ອນບາດແຜນີ້ບໍ່? ມັນຮ້ອນ ໂອ້ໂຫ ຄືໄຟນີ້ ມັນຮ້ອນ. ມັນບໍ່ຄ່ອຍບໍ່ແຮງນະ ເຮົາຊິແຮງຕະຫຼອດໄປນະ ມັນກໍຊິວ່ານອນກາງຄືນ ກາງຄືນນອນກາງເວັນກາງຄືນ ນອນແຕ່ຂ້າງດຽວ ຂ້າງນີ້ພິກບໍ່ໄດ້ ເຕັງບາດ. ເອີ້ນວ່າກະໂຊມນະ ແຕ່ເພິ່ນກໍວ່າກະໂຊມ ສາຍກະໂຊມມັນຕ້ອງສາຍຊຸມຢູ່ນີ້ເບິດ. ສາຍເສັ້ນສາຍເອັນຢູ່ນີ້ເບິດ. ທ່ານໝໍຢ້ານບໍ່ລອດພີ່ນ້ອງເອີຍ ຕອນນີ້ລາວຢ້ານບໍ່ລອດ ເຮັດແນວໃດ? ມັນບໍ່ເຊົາ ມັນບໍ່ ຍ້ອນວ່າບາດແຜບໍ່ເຊົາ ແລ້ວຢ້ານໂຕເອງນີ້ບໍ່ລອດຕອນນີ້ນະ ຢ້ານບໍ່ລອດແລ້ວ ອ່ອນກຳລັງໃຈ ອ່ອນ ເຮືອນຊານໄດ້ແລ້ວ ຊິຢູ່ດົນບໍ່ໄດ້ເດ້. ອ່ອນກຳລັງໃຈທີ່ວ່າເຈົ້າຂອງຊິບໍ່ລອດເນາະ. ໂດຍ. ບໍ່ລອດຍ້ອນຫຍັງ? ບໍ່ແມ່ນວ່າບໍ່ລອດຍ້ອນວ່າຢາກໄດ້ເຮືອນຢາກໄດ້ຊານດອກ ບໍ່ລອດຍ້ອນລາວເປັນບາດເປັນແຜລາວວ່າ. ໂດຍ ໂດຍ ໂດຍ. ເພາະວ່າບາດແຜມັນກະເລີ່ມເຈັບ ເລີ່ມປວດຂຶ້ນພີ່ນ້ອງ. ເຈັບເດ້. ນັ້ນແຫຼະ ເລີ່ມເຈັບຂຶ້ນ ແຜລາວບໍ່ຫາຍ ແລ້ວມັນກະເລີຍແບບ ລາວຄິດເລື່ອງອື່ນ ລາວບໍ່ຄິດດອກ ຄິດວ່າລາວບໍ່ຄິດເລື່ອງອື່ນ. ເຈົ້າຄິດບໍ່ ຫຼືວ່າ? ມັນຄິດນະ. ບໍ່ໄດ້ຄິດຫຍັງເນາະ ຄິດແຕ່ວ່າບາດແຜໂຕເອງບໍ? ຄິດແຕ່ວ່າບາດນີ້ບໍ່ດີ. ບາດບໍ່ດີ. ຖ້າບາດດີນີ້ກະ ມັນກະຊິຊື່ນເດ້. ອໍ ມັນບໍ່ເຈັບເດ້ ອັນນີ້ມັນຮ້ອນ. ບໍ່ຈັກແນວເຮັດ. ບໍ່ຈັກແນວເຮັດ ມັນຊິໄປ ໄປບໍ່ໄດ້ບາດ ໄດ້ ໄປ ຊິໄປ ຊິໄປ ຢ້ານໄປບໍ່ໄດ້ເດ້. ແລ້ວມັນຈັງກວ່ານີ້ ມັນແຮງກວ່ານີ້ ຊິໄປບໍ່ໄດ້ບາດນີ້ ໝູ່ກໍຊິບໍ່ມາໃກ້ ມັນຊິເໝັນຊິເນົ່າຫັ້ນນະ. ແລ້ວກໍຄິດໄດ້ບາດນີ້ ເລີຍຄິດ ທຳໃຫ້ເຈົ້າຂອງນີ້ທໍ້ໃຈລົງມາ ທໍ້ໃຈແລ້ວນີ້ ແບບວ່າໂສກເສົ້າ. ບ້ານເມືອງກໍຊິບໍ່ມາໃກ້ ມັນເນົ່າມັນເໝັນ. ອໍ ຄັນວ່າເປັນ ມັນຊິ ຄັນມັນເນົ່າມັນຫຍັງເນາະ. ນະ ຄິດໄປຫຼາຍຢູ່ ແຕ່ວ່ານອນກະ ແລ້ວມັນບ່າຍ 3 ຈັ່ງຫຼັບ ບໍ່ເມື່ອນີ້ ຄິດບໍ່ດີເລີຍ ຄິດຢູ່ ແນວໃດວ່າມັນບໍ່ດີຈັກເທື່ອ ມັນເບິ່ງບໍ່ໄດ້ກວ້າງໃນຫ້ອງເລີຍ. ຫຍັງເພິ່ນກໍເຄີຍໃສ່ຢູ່ພີ່ນ້ອງເອີຍ ເພິ່ນ ເຄີຍໃສ່ເບິດແລ້ວ ຢາມາບໍ່ໄດ້ວ່າຢາ ແຕ່ວ່າມັນບໍ່ດີ. ນີ້ຢາມັນວ່ານີ້ມານີ້ ບໍ່ເຊົານີ້ ບໍ່ເຊົາ. ມັນບໍ່ເຊົາເລີຍ ເພິ່ນທໍ້ໃຈ ເພິ່ນຄິດ. ຢາເພິ່ນເມືອນີ້ກໍບໍ່ໄດ້ເວົ້າ ບໍ່ໄດ້ເວົ້າ ຢາເພິ່ນເມືອ ມັນບໍ່ເຊົາ. ບາດນີ້ທ່ານໝໍວ່າມີແຕ່ວ່າໄປໂຮງໝໍຢ່າງດຽວ. ສຸກສາລາ ຄັນໄປໂຮງໝໍເຂົາຊິທຳແຜໃໝ່ ເຂົາຊິຫຍິບໃໝ່ຕາມເບິ່ງ ຈັ່ງຊິຫາຍ. ເພາະວ່າຢ່າງມັນເໝືອນອັນນີ້ຫັ້ນ ມັນເສັ້ນເດ້ ເສັ້ນຕີນ. ມັນເໝືອນ ພີ່ນ້ອງເອີຍ ບໍ່ຈັກແນວຊິເວົ້າຄືກັນພີ່ນ້ອງເອີຍ. ເຫັນຊີວິດທ່ານໝໍຕອນນີ້ໂສກເສົ້າ ແບບວ່າຫຍັງກໍມີທຸກຢ່າງແລ້ວ ແຕ່ວ່າ ໂດຍ ມາແບບ ໂດຍ ໂຕເອງຊິບໍ່ລອດຫັ້ນແຫຼະ ນ້ຳຕາຕົກແບບວ່າ ດູ ມັນບໍ່ມີຄົນມາເບິ່ງແບບວ່າບາດແຜ ແລ້ວກະຄິດວ່າທີແລກບາດແຜຊິຫາຍ ຊິດີຂຶ້ນ ໂດຍ ຊິຍ່າງໄດ້ ເດີນໄດ້ ໄປເປັນໄວກວ່າເກົ່າ ບັດຕອນສຸດທ້າຍຍ່າງຫຼາຍ ເດີນຫຼາຍ ທຳໃຫ້ບາດແຜມັນຂະຫຍັບຂະເຍື່ອນ ມັນບໍ່ດີ. ມັນບໍ່ດີບາດນີ້ ແຕ່ຍັງກະທັບ ກະທັບ ກະທັບ ເອົາຄັກໆແລ້ວໂລດ ວ່າເບື້ອງມັນເສຍນີ້ຊິຍ່າງບໍ່ໄດ້ນະ. ຜົນສຸດທ້າຍມາເບື້ອງມັນບາດພີ້ ເພິ່ນວ່າເສັ້ນຕົວນີ້ມັນໂຮມນີ້ເບິດ. ບາດແຜບໍ່ດີເດ້ ມັນອັນນັ້ນເນາະ ບາດນີ້. ໂດຍ. ມັນທຳໃຫ້ທໍ້ໃຈ ແລ້ວກະບໍ່ຈັກແນວເຮັດພີ່ນ້ອງເອີຍ ລາວເລີຍເສົ້າເລີຍໂສກ. ບໍ່ເຈັບ ນີ້ມັນເຈັບເດ້. ບາດນີ້ບາດເຈັບພີ່ນ້ອງ. ເຈັບມັນຮ້ອນ ເຈັບສຽງຮ້ອນ. ບາດເຈັບຫຍັງ ເຈັບບ່ອນບາດເປັນບາດເປັນແຜນີ້ແຫຼະ ມັນເຈັບ ໂດຍ ມັນທໍລະມານແລ້ວບາດນີ້. ນອນຂ້າງດຽວ ແຕ່ກີ້ກະບໍ່ໄດ້ເຈັບປານໃດ ນອນກະນອນຂ້າງດຽວກະບໍ່ໄດ້ເຈັບ ບາດນີ້ເຈັບ ເຈັບມຶນ ເຈັບມຶນ ມຶນລົງຕີນພຸ້ນນະ ພື້ນຕີນພຸ້ນ. ມັນກໍຍ່າງບໍ່ໄດ້ແລ້ວບາດນີ້ ມັນຕີນ ບາດນີ້ມັນໜັກໆໆເຂົ້າກະນີ້ແລ້ວ ໝູ່ກໍຊິບໍ່ມາໃກ້ມາຢ້ຽມແລ້ວ ເລີຍເຮົາເລີຍເສຍຊີວິດ. ເວົ້າແຈ້ງໃນນັ້ນແຫຼະ. ຖ້າວ່າເຮົາບໍ່ປົວ ເສຍຊີວິດແນ່ນອນໄດ້ ເປັນແບບນີ້ ມັນເຈັບນີ້ແຫຼະກໍ ເສຍຊີວິດແນ່ນອນ ທ່ານໝໍ ໂດຍ ຖ້າທ່ານໝໍບໍ່ປົວ ບໍ່ອັນນັ້ນ ພີ່ນ້ອງເອີຍ ໂດຍ ມັນອາດຊິຄືທ່ານໝໍເວົ້າກໍເປັນໄປໄດ້. ໂດຍ ໂດຍ ໂດຍ. ອັນນີ້ເຮົາກໍ ທ່ານໝໍຊິເຮັດແນວໃດກັບຊີວິດ ຕອນນີ້ຄິດວ່າ ບໍ່ຈັກແນວເຮັດ. ບໍ່ຈັກແນວເຮັດ. ບໍ່ຈັກແນວເຮັດ ບໍ່ຊິວ່າບໍ່ຈັກ ບໍ່ຈັກທາງໄປທາງມາ. ລາວບໍ່ຮູ້ວ່າຊິເຮັດແນວໃດກັບຊີວິດ ເພາະວ່າບາດແຜມັນບໍ່ດີບໍ່ເຊົານີ້ແຫຼະ ພີ່ນ້ອງເນາະ. ບໍ່ເຊົາ. ຊີວິດລາວກໍເລີຍຄິດບໍ່ອອກຊອກບໍ່ເຂົ້າ ບໍ່ຈັກທາງເຮັດທາງຫາຫັ້ນນະ ພີ່ນ້ອງ. ຊິໄປໂຮງໝໍເນາະ ຈັກຊິເອົາເງິນເອົາໃດເປັນແນວໃດບາດນີ້ ໝູ່ກໍບໍ່ມາໃກ້ມາທັດບາດນີ້ ອ້າວ ລູກຫຼານກໍບໍ່ມາ ພີ່ນ້ອງກໍບໍ່ມີ ພີ່ນ້ອງ ວ່າຊິໄປບອກເຂົາ ເຂົາກໍຈັກຊິຊ່ອຍເຈົ້າໄດ້ສ່ຳໃດ. ໂດຍ. ເພາະວ່າ ເຂົາກໍບໍ່ມີ. ມັນເຈັບນີ້ ກໍຊິທໍ້ ກໍຊິນັ້ນ ເຊົາ ມັນເຈັບໄດ໋. ໂດຍ ໂດຍ. ເຈັບນີ້ອົດບໍ່ໄດ້ ເຈັບ. ຕະກີ້ເບື້ອງນີ້ ວ່າເບື້ອງນີ້ພຸ້ນແຫຼະ ມາເສຍເບື້ອງນີ້ແທ້. ຜົນສຸດທ້າຍມັນແມ່ນເບິ່ງບາດປີກບາດນີ້ ໂອ້ ແຕ່ວ່າກິນຢາເບິດສອງແຜງນັ້ນເລີຍ ບໍ່ເຊົາບໍ່ຢານ ຍັງຄືເກົ່າ ຄືເກົ່າ ບໍ່ກວ້າງບໍ່ຫໍ ສ່ຳເກົ່າ ເຈັບມຶນເຈັບ ວ່າຊິຫຸ້ມເຂົ້າກໍບໍ່ຫຸ້ມ ບໍ່ຫຸ້ມ ສ່ຳເກົ່າ ວ່າຊິກວ້າງກວ່າເກົ່າກໍບໍ່ກວ້າງ ບໍ່ກວ້າງ ສ່ຳເກົ່າ. ແລ້ວມື້ເພິ່ນມາແລ້ວເພິ່ນວ່າ ເລີຍ ມັນບໍ່ສຳບາຍໃນໃຈບາດນີ້ ບໍ່ໄດ້ສະບາຍ ຄຶດໄປຫຼາຍອັນຫຼາຍແນວນີ້ ຄຶດໄປຫຼາຍອັນນີ້ ຄຶດຢ້ານບໍ່ດີ ຢ້ານບໍ່ດີ ກວ້າງກວ່ານີ້ແມ່ນບໍ່ດີ ມັນຊິເປື່ອຍ ຢ້ານບໍ່ດີ ບໍ່ເຊົາເນາະ ຕອນນີ້ ບໍ່ເຊົານະ ແຄ່ຕົວນີ້ຫຸ້ມດີປຶບນີ້ ມັນກໍຊິບໍ່ມຶນ ເຈົ້າ ເຈົ້າ ກໍຊິຍ່າງໄດ້ ທ່ານໝໍຢ້ານບໍ່ດີບໍ່ເຊົາ ພີ່ນ້ອງເອີຍ ຕອນນີ້ ພໍຢ້ານເບິ່ງນີ້ ພໍຍ່າງໄດ້ ພໍຈຶ່ງໄດ້ ຜົນສຸດທ້າຍມັນແມ່ນໂຕນີ້. ມືເຄັ່ງ ເຄັ່ງຍ້ອນໂຕນີ້ ເຄັ່ງຍ້ອນເປັນບາດນີ້. ໂດຍ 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 ທຸກໃຈພີ່ນ້ອງເອີຍ ເຮັດແນວໃດແຫຼະ ສູ້ໆ ນັ້ນແຫຼະທ່ານໝໍ ເປັນກຳລັງໃຈໃຫ້ເຈົ້າ ໃຫ້ເຈົ້າເດີນໜ້າຕໍ່ໄປ ໃຫ້ຫາຍໄວໆ ບາດແຜກໍໄດ້ ເຮົາກໍເປັນກຳລັງໃຈໃຫ້ ເຮົາກໍມີແຕ່ກຳລັງໃຈ ເຮົາກໍບໍ່ໄດ້ວ່າມີຫຍັງດອກມາໃຫ້ເຈົ້າດອກ ເຮົາກໍມີກຳລັງໃຈມາຖ່າຍໃຫ້ພໍ່ແມ່ພີ່ນ້ອງ ໂດຍ ໂດຍ ແລ້ວກໍ FC ໄດ້ເບິ່ງໄດ້ຊົມ ເພື່ອວ່າ FC ເພິ່ນມີຢາຫືດຢາດີ ທີ່ວ່າປົວບາດປົວແຜທ່ານໝໍ ແລ້ວກະຖ່າຍໃຫ້ເພິ່ນເບິ່ງ ໃຫ້ເພິ່ນຊົມເນາະ ເພື່ອວ່າເພິ່ນມີ. ໂດຍ ກະຕອນນີ້ທ່ານໝໍຢ້ານແຕ່ບາດແຜບໍ່ເຊົາພີ່ນ້ອງ ຮ້ອນ ບໍ່ຮູ້ວ່າຊິຢູ່ໄດ້ສ່ຳໃດ ໂດຍ ຕອນນີ້ພີ່ນ້ອງເອີຍ ນ້ອຍໃຈ ນ້ອຍໃຈວ່າຕົວເອງຊິລອດບໍ່ ຫຼືວ່າບໍ່ລອດກໍຍັງບໍ່ຮູ້. ໂດຍ ບໍ່ລອດຍ້ອນຫຍັງ? ກໍຍ້ອນວ່າເປັນບາດເປັນແຜ ຢ້ານວ່າມັນເປື່ອຍມັນຫຍັງໄປ ເຮົາບໍ່ໄດ້ຮັກສາມານະ ໂດຍ ພີ່ນ້ອງ ເພາະວ່າທາງທ່ານໝໍກໍຈົນແບບນ້ຳຕາໄຫຼ ພີ່ນ້ອງເອີຍ. ນີ້ບໍ່ດີບາດນີ້ ໂອເຄ ເນາະ ບໍ່ໄດ້ຢູ່ເຮືອນດົນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຍາວພໍສົມຄວນນະ ພົບພໍ້ກັບຄລິບຕໍ່ໄປເດີພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມ EP ຕໍ່ໄປ ຫຼືວ່າທ່ານໝໍເປັນຈັ່ງໃດເນາະພີ່ນ້ອງ. ຕອນນີ້ເພິ່ນໂສກເສົ້າ ແບບວ່າແຜບໍ່ຫາຍ ກະບໍ່ຮູ້ວ່າຊິຊ່ອຍເພິ່ນແນວໃດພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ. ໂດຍ.